ຄົນຢູ່ທີ່ຜົນຂອງງານ. ນີ້ແມ່ນຄຳສຸພາສິດທີ່ເຮົາໄດ້ຍິນມາແຕ່ນ້ອຍ. ແຕ່ຖ້າວ່າມື້ນີ້ງານຂອງເຮົາບໍ່ມີຄຸນຄ່າໃນສາຍຕາຂອງຄົນອື່ນ, ເຮົາຈະເຮັດແນວໃດ? ສະບາຍດີ, ຂ້າພະເຈົ້າ ອາເລັກ ພາມິສິດ, ເຈົ້າຂອງເພຈນັກທຸລະກິດມືໃໝ່. ມື້ນີ້ຂ້າພະເຈົ້າຈະມາເລົ່ານິທານເລື່ອງໜຶ່ງ, ເລື່ອງວ່າຄຸນຄ່າຂອງຊີວິດ. ມີເດັກນ້ອຍຄົນໜຶ່ງຖາມພໍ່ຂອງລາວວ່າ ຄຸນຄ່າຂອງຊີວິດແມ່ນຫຍັງ? ແທນທີ່ພໍ່ຈະຕອບລູກຊາຍທັນທີ, ພໍ່ໄດ້ຍ່າງໄປຈັບກ້ອນຫີນກ້ອນໜຶ່ງ ແລະ ເອົາມາໃຫ້ລູກຊາຍ ແລະ ບອກລູກຊາຍວ່າ ໃຫ້ລູກເອົາຫີນກ້ອນນີ້ໄປທີ່ຕະຫຼາດ. ເມື່ອມີໃຜຖາມຊື້, ໃຫ້ລູກຍົກນິ້ວຂຶ້ນມາສອງນິ້ວ ແທນການບອກລາຄາໂດຍທີ່ບໍ່ຕ້ອງເວົ້າຫຍັງ. ເດັກນ້ອຍຄົນນັ້ນຈຶ່ງຍົກຫີນກ້ອນນີ້ໄປທີ່ຕະຫຼາດ. ພໍໄປຮອດຕະຫຼາດ, ກໍມີແມ່ຄ້າຄົນໜຶ່ງຍ່າງມາຖາມລາວວ່າ ຫີນກ້ອນນີ້ລາຄາເທົ່າໃດ? ເດັກນ້ອຍຍົກນິ້ວຂຶ້ນມາສອງນິ້ວ. ແມ່ຄ້າຈຶ່ງເວົ້າຂຶ້ນມາວ່າ ໂອ້ 2 ໂດລາບໍ? ຂ້ອຍຕ້ອງການຊື້ຫີນກ້ອນນີ້ເອງ. ຈາກນັ້ນເດັກນ້ອຍກໍໄດ້ແລ່ນກັບມາບອກພໍ່ວ່າ ມີແມ່ຄ້າຄົນໜຶ່ງຕ້ອງການຊື້ຫີນກ້ອນນີ້ໃນລາຄາ 2 ໂດລາ. ພໍ່ຈຶ່ງເວົ້າຂຶ້ນວ່າ ພໍ່ຢາກໃຫ້ລູກເອົາຫີນກ້ອນນີ້ໄປທີ່ຫໍພິພິທະພັນ. ຖ້າມີໃຜຕ້ອງການຢາກຊື້ ໃຫ້ລູກຍົກນິ້ວຂຶ້ນມາສອງນິ້ວຄືເກົ່າ. ເດັກນ້ອຍຈຶ່ງປະຕິບັດຕາມທີ່ພໍ່ສັ່ງ. ເມື່ອໄປຮອດຫໍພິພິທະພັນ ກໍມີຊາຍຄົນໜຶ່ງມາຖາມວ່າ ຫີນກ້ອນນີ້ຕ້ອງການເທົ່າໃດ? ເດັກນ້ອຍໄດ້ຍິນແນວນັ້ນກໍຍົກນິ້ວຂຶ້ນມາສອງນິ້ວ. ຊາຍຄົນນັ້ນຈຶ່ງເວົ້າຂຶ້ນວ່າ ໂອ້ 200 ໂດລາບໍ? ຂ້ອຍຕ້ອງການຊື້ຫີນກ້ອນນີ້ເອງ. ເມື່ອເດັກນ້ອຍໄດ້ຍິນແນວນັ້ນກໍຕົກໃຈ ແລ້ວກໍແລ່ນກັບໄປຫາພໍ່ ແລ້ວເວົ້າກັບພໍ່ວ່າ ໂອ້ ພໍ່ ມີຄົນຕ້ອງການຊື້ຫີນນີ້ຕັ້ງ 200 ໂດລາ. ຈາກນັ້ນພໍ່ຈຶ່ງເວົ້າຂຶ້ນວ່າ ສະຖານທີ່ສຸດທ້າຍທີ່ພໍ່ຢາກໃຫ້ລູກເອົາຫີນໄປ ນັ້ນຄືຮ້ານອັນຍະມະນີ ແລະ ໂຊໃຫ້ເຈົ້າຂອງຮ້ານເບິ່ງ ໂດຍທີ່ບໍ່ໃຫ້ເວົ້າຫຍັງເລີຍ. ເດັກນ້ອຍຈຶ່ງໄປທີ່ຮ້ານອັນຍະມະນີ ແລະ ໂຊຫີນກ້ອນນັ້ນໃຫ້ກັບເຈົ້າຂອງຮ້ານເບິ່ງ. ເມື່ອເຈົ້າຂອງຮ້ານເຫັນຈຶ່ງເວົ້າຂຶ້ນວ່າ ເຈົ້າໄດ້ຫີນກ້ອນນີ້ມາແຕ່ໃສ? ມັນເປັນຫີນທີ່ຫາຍາກທີ່ສຸດໃນໂລກເລີຍ. ສະນັ້ນ ຂ້ອຍຈະຂໍຊື້ຫີນກ້ອນນີ້ໃນລາຄາ 200,000 ໂດລາ. ເດັກນ້ອຍຕະລຶງເວົ້າຫຍັງບໍ່ອອກ, ແລ່ນກັບໄປຫາພໍ່ ແລ້ວບອກກັບພໍ່ວ່າ ເຈົ້າຂອງຮ້ານສະເໜີຊື້ຫີນກ້ອນນີ້ຕັ້ງ 200,000 ໂດລາ. ເມື່ອໄດ້ຍິນແນວນັ້ນ, ພໍ່ຈຶ່ງສອນລູກວ່າ ຄຸນຄ່າຂອງຄົນເຮົາມັນຂຶ້ນທີ່ວ່າ ເຮົາຈະພາຕົວເອງໄປຢູ່ໃສ, ຢູ່ກັບຄົນແບບໃດ ແລະ ວາງຕົວເອງໃຫ້ມີຄ່າແນວໃດ. ລູກອາດໃຊ້ຊີວິດຄືກັບຫີນ 2 ໂດລາທີ່ຢູ່ໃນຕະຫຼາດ ຫຼື ລູກອາດຈະເປັນຫີນ 200,000 ໂດລາທີ່ພາໂຕລູກເອງໄປຢູ່ຮ້ານອັນຍະມະນີທີ່ຫຼາຍຄົນເຫັນຄຸນຄ່າຂອງໂຕລູກ. ຫຼາຍຄັ້ງເຮົາມັກເຜີໃຈເອົາສາຍຕາຂອງຄົນອື່ນມາຕັດສິນຄຸນຄ່າຂອງໂຕເຮົາເອງ. ເຮົາອາດຈະບໍ່ດີທີ່ສຸດສຳລັບທຸກໆຄົນ, ແຕ່ເຮົາຈະດີທີ່ສຸດສຳລັບໃຜບາງຄົນທີ່ເຫັນຄຸນຄ່າໃນໂຕຂອງເຮົາ. ຂໍຂອບໃຈ.